ສະບາຍດີ, ມື້ນີ້ພວກເຮົາກໍຊິມາແນະນຳການນຳໃຊ້ເຄື່ອງວັດແທກ PS ເນາະ, ມັນຊິມີຄ່າ EC ແລະ ວັດແທກຄ່າ TDS ນຳເນາະ. ເອົາ ໄປຮັບຊົມພ້ອມກັນເລີຍເດີ້. ຂັ້ນຕອນທຳອິດເນາະ ເຮົາກໍຊິເປີດເຄື່ອງເນາະ, ມັນກໍຊິມີສະແດງເລີຍວ່າເຄື່ອງ PS ເນາະ, ສະແດງຄ່າ PS. ຫຼັງຈາກນັ້ນພວກເຮົາກໍຕ້ອງຖອດເອົາຕົວນີ້ອອກກ່ອນເນາະ ກ່ອນຊິວັດແທກ. ແລ້ວເຮົາກໍຈະແນະນຳໃຫ້ມີອຸປະກອນທີ່ໃຊ້ໂຕ່ງເອົານ້ຳປຸຍມາແທກເນາະ, ມັນຊິງ່າຍກວ່າເຮົາເອົາເຄື່ອງວັດແທກເຮົາຈຸ່ມລົງໄປ. ເຮົາກໍຊິເອົາພາຊະນະເຮົາ ພວກຫຍັງກໍໄດ້ເນາະ ມາບິດເອົານ້ຳປຸຍຂອງພວກເຮົາທີ່ໝັກໄວ້ ເພື່ອຊິໄດ້ນຳໄປວັດແທກຄ່າ PS ຄ່າ EC ພໍປະມານເນາະ. ເຮົາກໍເປີດເຄື່ອງ ກໍຊິສະແດງຄ່າ PS ຢູ່ນີ້ເນາະ, ເຮົາກໍຊິມາວັດແທກເລີຍ. ມາວັດແທກ ຕົວນີ້ຢູ່ປະມານ 6.74 ເນາະ, ມັນກະອາດຈະຄາດເຄື່ອນໜ້ອຍໜຶ່ງ, ກະຢູ່ລາວໆ ຕົວນີ້ກະໜ້າຈະໄດ້ຢູ່. ຕໍ່ໄປ ຫຼັງຈາກໄດ້ຄ່າ PS ແລ້ວ ເຮົາກໍຊິມາແນະນຳຄ່າ EC ເນາະ, ກົດລົງໄປອີກບາດໜຶ່ງເນາະ. ນີ້ຄືຄ່າ EC ແທກເລີຍ ຈຸ່ມລົງ. ນີ້ກໍຄືຄ່າ EC ຂອງນ້ຳປຸຍທີ່ເຮົາໝັກມາເນາະ. ໂອເຄ ຕໍ່ໄປເນາະ ກົດລົງມາອີກເນາະ ຄ່າອັນນັ້ນ TDS ຈະຈຸ່ມລົງເລີຍ ມັນກໍຈະໄດ້ເລີຍຄ່າຂອງ TDS ຂອງນ້ຳປຸຍນີ້. ຫຼັງຈາກວັດແທກຄ່າ PS ຄ່າ EC ຄ່າຫຍັງຕ່າງໆຂອງປຸຍແລ້ວ ພວກເຮົາກໍຈະນຳປຸຍຖອກໃສ່ຄືນ ຖອກໃສ່ຖັງຄືນເລີຍເນາະ, ແລ້ວກໍປິດຄືນ ແລ້ວປິດບໍ່ໃຫ້ແໜ້ນປານໃດເນາະ, ປິດພໍປະມານ ເພາະມີແກັສ. ຫຼັງຈາກນັ້ນພວກເຮົາກໍຊິມາເອົານ້ຳມາລ້າງ ທຳຄວາມສະອາດເຄື່ອງ PS ຂອງພວກເຮົາເນາະ ໃຫ້ສະອາດ. ແລ້ວກໍຈະນຳເອົາກະດາດທິຊູມາຊັບເບົາໆເນາະ, ແຕ່ວ່າການຊັບລະວັງຖືກລະບົບເຊັນເຊີທີ່ຢູ່ໃນຕົວເຄື່ອງແດ່ເດີ້ ເພາະວ່າມັນຊິເຮັດໃຫ້ເຊັນເຊີເພເນາະ. ຄ່ອຍໆຊັບເລີຍ ເຊັດໄປເລື້ອຍໆ. ຫຼັງຈາກນັ້ນເຮົາກໍປິດຝາ.